ເນາະ ພິເສດອີ່ຫຼີໂຕນີ້ ນີ້ ເດັດເອົາໃບເພິ່ນນີ້. ຜັກຫຍັງໂຕນີ້ນະ? ຜັກກາດຄືກັນ. ຜັກກາດໃຫຍ່. ຜັກກາດໃຫຍ່. ໂດຍ ແຕ່ແບບມັນບໍ່ມີຝຸ່ນມີຫຍັງຫຼາຍ ແລ້ວມັນບໍ່ອວບ ມັນກໍບໍ່ໃຫຍ່. ຄັນແມ່ນ ໂອ້ ແບບມີຝຸ່ນ ໃສ່ຝຸ່ນພໍ ມັນນະໃຫຍ່ກວ່ານີ້ອີກໃດ໋. ບໍ່? ໂດຍ. ໂຄດໃຫຍ່ເລີຍ ແບບສ່ຳຮອດຖັງສີພຸ້ນແຫຼະ ໃບມັນນະ. ບາດໂທ້ ນີ້ລະເພິ່ນກໍ ອັນນັ້ນເອົາ ພໍໄດ້ກິນເດີ ແຊນວິດ. ຂອບໃຈເດີ. ຢາກຢູ່ບໍ່ເຈົ້າກະ? ໃສ່ເບິ່ງ ດຽວໃຫ້ນ້ອງເພິ່ນອີກກ່ອນ. ແບ່ງກັນ. ເອົາ ເຖົ້າ ເຮັດໄດ້ເອົານະ. ເນາະ ມັນແນວນີ້ໄດ໋. ຈະລວຍໃຫ້ຈະຮັ່ງຈະມີເດີ. ສາທຸ ສາທຸ. ໃຫ້ໄດ້ສີ່ປະຕູນຳໝູ່ໄວໆ. ສາທຸ. ຄຳເພິ່ນ ນັ້ນນະ ລະວັງ ເອົາມາ ແລ້ວກໍເປີດເບິ່ງດູ. ໂອ້ ໂອ້ຍ ອືນຂະໜົມບໍ່ລົງ ອືນຂະໜົມບໍ່ລົງບາດນີ້. ມຶງບ້າຫຼືເປົ່າ? ໂອ້. ເອົາເນາະພີ່ນ້ອງ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ. ພົບເຈີກັນໃນຄລິບນີ້ເນາະ ກະເຂົ້າມາຫາທາງນ້ອງຂວັນອີກຮອບໜຶ່ງເນາະພີ່ນ້ອງ. ບໍ່ຮູ້ວ່າເພິ່ນພາກັນເຮັດຫຍັງເດ້ ຜູ້ ກົງໂກ້ກົງໂກ້ຍຢູ່ສວນຜັກສວນໝີ່ເພິ່ນເນາະ. ປູກຜັກປູກຫຍ້າບໍ່ ຫຼືວ່າຈັ່ງໃດພີ່ນ້ອງ. ເອົາ ດຽວພາພີ່ພານ້ອງຢ້ຽມຢາມຖາມຂ່າວທາງອີ່ຫຼ້າເພິ່ນອີກຮອບໜຶ່ງເນາະ. ໄປ ດຽວເຂົ້າໄປເບິ່ງໄປຊົມນຳກັນ. ຕຽມປູກຜັກປູກຫຍ້າບໍ່ ຫຼືວ່າແນວໃດ ທາງນັ້ນກໍໄດ້ເນາະ. ພຸ້ນແຫຼະພີ່ນ້ອງເອີຍ ດຽວໄປເບິ່ງໄປຊົມນຳກັນເນາະ. ຢູ່ໃນພຸ້ນແຫຼະ ໄປ. ມີຫຍັງແດ່ເດ້ຢູ່ໃນສວນເພິ່ນໂຕນີ້ກໍໄດ້. ປ້າ ເສົາລາວໂຕນີ້ກໍຄັກດີເນາະເຮີ້ຍເນາະ. ເຮັດຫຍັງນັ້ນ? ໂອ້ຍ ຕັດເປຂາດຊະເນາະ ເນາະ. ເສົາໂຕນີ້ກໍຊິແມ່ນເສົາໄມ້ແຫຼງເດ້ນີ້ ເບິ່ງນີ້ນະ ເນາະ. ແກ່ນຄັກດີ ເອົາໄວ້ເຮັດຫຍັງລະໂຕນີ້? ເຮັດເລົ້າເຂົ້າບໍ່? ເສົາເຮືອນນີ້ໄດ໋. ໂອ້ ຍັງບໍ່ທັນໄດ້ເຮັດເນາະ. ເຮັດອັນ ເຮັດເຮືອນກ່ອນ. ໂອ້ຍ ເນາະ ໂອ້ ຫຼັງຈວດຈວດຢູ່. ກ້ວຍຫຍັງເຮີ້ຍໂຕນີ້? ກ້ວຍຫອມທອງບໍ່? ແມ່ນບໍ່ລະ? ກ້ວຍສຸກຂຽວ. ອໍ ນີ້ເດ້ໝາກມັນພີ່ນ້ອງ. ນີ້ ຄືແຕ່ວ່າໝາກນ້ອຍແທ້. ມັນບໍ່ງາມບໍ່? ຜັກສະຫຼັດນີ້ກິນກັບເຝີນີ້ ຄັກຈະໄດ້ນີ້. ຫົດນ້ຳມັນກໍຄັກນີ້ ເອົານ້ຳມັນຢູ່ນີ້ ມັນບໍ່ຂົມເນາະ. ເອົາ ຊ່ວງແລງໆ ພີ່ນ້ອງເນາະ ຄ່ອຍຄ່ຳລົງແລງເດ້. ຂີດຕາເວັນກໍແຍ່ຕາແດ່ໜ້ອຍໜຶ່ງ. ສະບາຍດີເດີຫຼ້າເດີ. ສະບາຍດີ. ປູກຫຍັງໂຕນີ້ນະ? ສາລີ. ໝາກສາລີ. ໂດຍ. ສາລີເຫຼືອງແມ່ນບໍ່? ໂດຍ. ໝາກສາລີເຂົ້າໜຽວບໍ່ມີບໍ່ນາງ? ເອົານີ້ ມີ ໄມ້ໃຫ້ອ້າຍນີ້ ໂຕນັ້ນແຫຼະແຊບ. ປູກບໍ່ຫຼາຍ ປູກສີ່ຂຸມ. ພໍໄດ້ກິນຕິ? ໂດຍ. ປູກໄວ້ຂາຍນີ້? ປູກໄວ້ກິນເອງນີ້ແຫຼະ. ພໍບໍ່ໄດ້ຊື້ໝູ່ເນາະ. ໂດຍ ພໍບໍ່ໄດ້ຊື້. ນີ້ແຫຼະພີ່ນ້ອງ ງາມຊະ. ເຮົາຫວ່ານກ່ອນແລ້ວເອົາມາບົງບໍ່ນີ້? ໂດຍ ນີ້ໜານໂຕນີ້ຫວ່ານ. ໂອ້ ແບບຊີ້ບໍ່? ໂດຍ ແລ້ວກະແບບຜູ້ໃດກໍບໍ່ມາຂໍນະ ໃຫ້ໃຜມາເອົາ ກໍແບບເຂົາເຈົ້າບໍ່ມາເອົາຈັກເທື່ອ ມັນກໍເລີຍໃຫຍ່ເລີຍແບບນີ້. ອໍ ກໍປະມັນເປັນແບບນີ້ເລີຍ ແບບມາບົງກັບພື້ນທີ່ບໍ່ຫຼາຍ ວ່າຢາກບົງຫຼາຍກໍ ຂາຍນີ້ກໍໄດ້ຄືກັນເດ້ນີ້ເນາະ. ໂດຍ. ເພາະວ່າມັນ ຜັກນີ້ເຮົາແຍກມັນອອກປູກແລ້ວ ມັນຊິງາມຫັ້ນນະພີ່ນ້ອງ. ມີແຕ່ໃຫຍ່ໆແຫຼະ. ໂອ້ ສາລີທາງນີ້ກໍໄດ້. ນີ້ຜັກບົວລາວກໍເອົາໄປທາງໃດ? ສາຍຟ້າ. ໂອເຄນ້ອງ ໂອເຄ. ນ້ອງນິວພີ່ນ້ອງ ມານຳຫຼັງ. ພໍດີທາງບ່າວຕູນເອົາລົດຈັກຂຶ້ນມາ ຂີ່ລົດຈັກມາກັບບ່າວຍາວແຕ່ເຊົ້າພຸ້ນລະ. ພໍດີນ້ອງເພິ່ນອອກມາທີຫຼັງໝູ່. ອັນນີ້ກໍຈົນແກ່ເນາະເຮີ້ຍ. ໂດຍ. ຕຽມໄວ້ແລ້ວບໍ່ ອັນນັ້ນມັນນັ້ນ ໄວ້ເຮັດພັນມັນນະ? ບໍ່ໄດ້ຕຽມ ແບບ ຊຸດໃດຊະຊິເອົາໄວ້ເຮັດພັນມັນ ເອົາໃນມັນນະ? ມີແຕ່ຊື້ໃໝ່. ຊື້ໃໝ່ເລີຍ? ໂດຍ. ໂອ້ ໂຍະ ຢ້ານວ່າເນາະ ປູກໄວ້ນານໜຶ່ງ ເອົາໄວ້ເຮັດແນວເຮັດພັນມັນ ເອົາໃນມັນຫັ້ນແຫຼະ. ແບບຢ້ານມັນບໍ່ອອກ ແບບແມ່ໃຫຍ່ກໍເຄີຍປູກ ເຄີຍເອົາໄວ້ເຮັດພັນເຮັດແນວມັນຢູ່ ແຕ່ວ່າບັດເອົາມາຫວ່ານແລ້ວມັນບໍ່ອອກ. ມັນບໍ່ແຕກບໍ່? ໂດຍ. ຢ້ານວ່າຊົງສີອັນນັ້ນຄັກແທ້. ເອົາເຮີ້ຍ ສູດໄດ້ນະ. ຄັກອີ່ຫຼີນີ້ເນາະ. ກໍຍັງວ່າຢູ່ ມັນຄືບໍ່ເບິດຈັກເທື່ອຊັ້ນດອກ. ເພິ່ນໃຊ້ໄຫຼເອົາສາຍຢາງສອດໃສ່ຫັ້ນນະ. ໂດຍ. ໂອ້ ຄັກໆໆໆ. ແມ່ຜັກບົວລາວກໍພີ່ນ້ອງ ຂີ້ແບ້. ໂດຍ. ບໍ່ໄດ້ໃສ່ປຸຍບໍ່? ບໍ່ ບໍ່ໄດ້ໃສ່ ທຳມະຊາດເລີຍ. ທຳມະຊາດລ້ວນໆ. ໂດຍ. ຄັກໆໆໆ ປອດສານພິດແລ້ວ ຈຳເປັນແລ້ວນີ້ ໄດ້ການຢູ່. ກຳລັງແຕກເນາະ ອັນນີ້ກໍໄດ້. ໂດຍ. ຂຸມລະສາມໃນ. ໂດຍ. ສາມໃນສາມຕົ້ນ. ພໍ່ເຈົ້າໄປໃສມື້ນີ້? ເພິ່ນໄປອັນຕຶກແຫ. ຕຶກແຫ. ໂດຍ. ໂອ້ຍ ຖ້າຢູ່ກິນລາບປາແລ້ວຊັ້ນ ກໍເວົ້າແນວນັ້ນ. ໂດຍ. ເນາະ. ເພິ່ນໄປອັນຕຶກໜອງຄູນ ຢູ່ ຕຶກ ຢູ່ນາ. ຕຶກຢູ່ນາ. ໂດຍ. ປາລ້ຽງນີ້ບໍ່? ບໍ່ ປາທຳມະຊາດ ແບບໜອງອັນນັ້ນນະ ແບບໜອງໃກ້ບ່ອນທີ່ນ້ຳຂຶ້ນ ແບບນ້ຳຖ້ວມຫັ້ນນະ. ປາທຳມະຊາດ. ໂອ້ຍ ຄັກຊັ້ນ ອັນນັ້ນມັນກໍຊິໄດ້ປາຄໍ່ແລ້ວນະ. ໂດຍ. ໄດ້ປາຄໍ່ມາຍ່າງເທົ່ານັ້ນແຫຼະ. ໂອ້ຍ ຕົ້ມສົ້ມຄັກຄືສັງນີ້ພີ່ນ້ອງ. ນີ້ ອັນນີ້ກໍຈົນແກ່ເນາະເຮີ້ຍ. ໂດຍ. ນະ ເອົາແນວນັ້ນເລີຍບາດນີ້ ບໍ່ທັນໃຈ ໄດ້ ນ້ຳມັນໄຫຼບໍ່ແຮງ. ບໍ່ທັນໃຈໄດ້. ໂດຍ. ຜັກກາດ ຜັກກາດຫຼອກບໍ່? ຜັກກາດນ້ອຍ. ຮະ? ຜັກກາດນ້ອຍ. ຜັກກາດນ້ອຍ. ໂດຍ. ນີ້ແຫຼະພີ່ນ້ອງເອີຍ ໝັ່ນປູກໝັ່ນຝັງກໍໄດ້ກິນ. ໄຄກວ່າເຮົາຊິໄປຊື້ເພິ່ນທຸກຄາບ ມັນກໍບໍ່ໄຫວຄືວ່າຫັ້ນແຫຼະ. ອັນນີ້ຊິເປັນນັ້ນບໍ່ ກະທຽມບໍ່ນີ້ນະ? ໂດຍ. ງາມເດ້ ກະທຽມແນວເຮົາໃຊ້ແບບລຸໆນະ ຄືບໍ່ປູກຫຼາຍໆນີ້ລະ. ມັນໝົດເທົ່ານັ້ນ. ມັນໝົດເທົ່ານັ້ນ. ໂດຍ. ຄັກແລ້ວເນາະ ອັນນີ້ກໍຕຽມໄວ້ເຮັດອັນລານຜັກວ່າຊັ້ນ. ພີ້ ຢາຍທາງພີ້ນຳແດ່ ປູກຫຍັງຊະໂຕນະ? ປູກໝາກຖົ່ວ. ໝາກຖົ່ວນີ້ແຫຼະຍັງບໍ່ເຫັນເນາະ. ໂດຍ. ວ່າແລ້ວກໍໄດ້ ບໍ່ໄດ້ໂທມາຫຍັງເດ້ພີ່ນ້ອງເອີຍ ນະ ຮັບເພິ່ນກ່ອນ. ຮັລໂຫຼ ເຈົ້າ ສຳບາຍດີ. ຢູ່ໃສ? ອໍ ພໍດີມາຫານ້ອງຂວັນເພິ່ນຕອນນີ້. ໂອ້ ໂອເຄ ໂອເຄ ອອກມາແລ້ວບໍ່ ແຕ່ເຮືອນນ້ອຍ? ອອກມາແລ້ວ. ເຈົ້າຢູ່ໃສ? ເບິດແລ້ວບໍ່ຕົ້ມປາ? ໂອ້ຍ ລຽບຮ້ອຍແລ້ວ. ຖ້າໝູ່ບໍ່ມາຈັກເທື່ອເນາະ. ໄດ້ ທີ່ທາງນັ້ນແລ້ວ ສຽງດັງແປ້ນໆຢູ່ນີ້. ຢູ່ໃສນະ? ຢູ່ນ້ອງຕັນ. ນ້ອງອຶ່ງ ນ້ອງຕັນ. ໂດຍ. ໂອ້ ເຮັດໄປຮອດໃສແລ້ວ? ວ່າຊິເຂົ້າໄປຢ້ຽມນຳຢູ່ໃດນະ. ກຳລັງຊິຂຶ້ນໄອ້ໂຄ້ງເທິງ. ກຳລັງຊິຂຶ້ນໂຄ້ງ. ໂດຍ ປູແປ້ນແລ້ວນະ. ມີໃຜແດ່ຢູ່ຫັ້ນນະ? ບໍ່ມີແລ້ວ ມີແຕ່ຂ້ອຍແລ້ວ ກຳລັງຊິອອກເມືອ. ອໍ ໂອເຄ ຊັ້ນຖ້າຢູ່ເຮືອນນ້ອງຂວັນເດີຊັ້ນເດີ. ໂດຍ ໂດຍ. ເຈົ້າ ເຈົ້າ ເຈົ້າ. ໂດຍ. ທາງບ່າວໄລພີ່ນ້ອງເອີຍ ໄປເບິ່ງງານເຮັດເຮືອນນ້ອງຂວັນ ບໍ່ແມ່ນ ເວົ້າໄປລະບາດນີ້ ເຮືອນນ້ອງຕັນ ນ້ອງອຶ່ງ. ກຳລັງຍົກຍໍຂຶ້ນໃສ່ພວກໄມ້ ໂຕທີ່ເຮັດຫຼັງເຮັດຫຍັງມັນແຫຼະພີ່ນ້ອງ. ຄືໃດເດ້ເນາະ ຊິມີຂ່າວດີນ້ອງຂວັນນີ້ກໍໄດ້ ລຸ້ນຢູ່ພີ່ນ້ອງເອີຍ. ມີຂ່າວດີອັນສົມທົບຍົກຍໍເຮືອນນ້ອງເພິ່ນນີ້ກໍໄຄຢູ່ ພໍຊິໄດ້ອັນເຫັນເສົາຕັ້ງຂຶ້ນໄວໆນີ້. ທັງພໍ່ທັງແມ່ເຈົ້າບໍ່ໄດ້ລົງເລີຍບໍ່? ລົງ ລົງໃສ? ລົງໄປເຮັດງານຫັ້ນນະ ລົງໄປເກັບກາເຟນະ. ເພິ່ນບໍ່ໄດ້ລົງເລີຍບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ລົງ ເພາະວ່າມັນຊິແລ້ວໝົດແລ້ວ. ໝາກກາເຟຫັ້ນບໍ່? ໂດຍ. ອໍ ເພິ່ນເກັບຊິແລ້ວເບິດແຫຼະ. ໂດຍ. ແຕ່ບ່ອນທີ່ແມ່ຢູ່ຫັ້ນນະແລ້ວແລ້ວ ເພິ່ນກໍເລີຍມາ ແຕ່ວ່າຍັງອີກບ່ອນໂຕທີ່ອັນຫົວໜ້າເພິ່ນຊິໃຫ້ອັນໄປເຮັດ ແຕ່ແມ່ກໍເລີຍບໍ່ມາ ບໍ່ໄປ ແມ່ກໍເລີຍມາ. ເປັນແນວໃດເພິ່ນຄືຈັ່ງວ່າບໍ່ໄດ້ລົງ? ວ່າລົງກະປີໜ້າພຸ້ນແຫຼະ ລົງປີນີ້. ເວົ້າງ່າຍໆ ປີນີ້ລົງເຮັດສ່ຳນີ້ກ່ອນ. ໂດຍ. ໄດ້ຂຶ້ນມາແລ້ວກໍຢູ່ຊະບາດນີ້. ໂດຍ. ຢູ່ນຳລູກນຳເຕົ້າເນາະ. ໂດຍ. ທັງພໍ່ເຈົ້າກໍຊິບໍ່ໄດ້ລົງແລ້ວນີ້ເນາະ? ບໍ່ ບໍ່ໄດ້ລົງ. ພາກັນຢູ່ພ້ອມໜ້າພ້ອມຕາກັນແລ້ວບາດນີ້. ໂດຍ. ສູ້ຫາຢູ່ທາງບ້ານພີ້ເນາະ. ໂດຍ. ປີໜ້າປີໃນແລ້ວກະແລ້ວເຂົ້າແລ້ວນ້ຳແລ້ວກະຈັ່ງວ່າກັນໃໝ່. ໂດຍ. ຊິລົງກັນຈັກເຈົ້າກະ ຕົກປີໜ້າຟ້າໃໝ່ມານີ້. ຈັກ ຢ້ານໄດ້ລົງນຳເພິ່ນຢູ່. ບໍ່? ໂດຍ. ເພາະວ່າຈັກໄປ. ຍັງບໍ່ເຄີຍເທື່ອບໍ່ຈັນ? ໂດຍ ຍັງບໍ່ເຄີຍຈັກເທື່ອ. ໂອ້ ເພາະວ່າຢ່າວ່າແຕ່ໂຕລະ ທັງອ້າຍກໍຍັງບໍ່ເຄີຍຈັກເທື່ອ ເກັບກາເຟນີ້. ອັນນີ້ເດ້ພີ່ນ້ອງນີ້ ໄດ້ຍິນແຕ່ເຂົາເຈົ້າເວົ້າສູ່ຟັງແຫຼະ ລົງໄປເຮັດງານເກັບກາເຟວ່າຊັ້ນ ໂລລະເທົ່ານັ້ນເທົ່ານີ້ ຢູ່ປາກຊ່ອງວ່າຊັ້ນ. ຍັງບໍ່ເຄີຍຈັກເທື່ອ ແຕ່ວ່າເຄີຍເຫັນຫັ້ນນະ ເຄີຍເຫັນອັນຢູ່ບ້ານນ້ອງມີກດອກ ສວນກາເຟສ່ວນຫຼາຍທັງ ມີແຕ່ເຖົ້າແກ່ກາເຟແຫຼະ ໄດ້ເງິນໄດ໋ພີ່ນ້ອງ ຍອມຮັບຢູ່. ແຕ່ວ່າໝາກອັນແຫ້ງນີ້ ຄືຈັ່ງວ່າແພງແທ້ບໍ່? ບໍ່ຮູ້ຄືກັນ. ເຫັນເພິ່ນວ່າແພງເດ້ ໝາກແຫ້ງນີ້ ແບບເຮົາຕາກແຫ້ງແລ້ວໄປຂາຍຈັ່ງຊີ້ນະ. ໂດຍ. ໂລກໍຫຼາຍພັນຢູ່. ຖືວ່າໃຜມີສວນກາເຟນີ້ແມ່ນເສດຖີໂລດນະ. ມັນແພງຄືວ່າແຫຼະ ແຖວພຸ້ນບໍ່ໄດ້ເຮັດໄຮ່ເຮັດນາເດ້ພີ່ນ້ອງ ມີແຕ່ກະເສດຕະກອນເດ້ທາງພຸ້ນ. ໂດຍ ແມ່ນເນາະ ເພິ່ນ ໂດຍ. ເຮັດສວນ ມີແຕ່ສວນລະສ່ວນຫຼາຍ ເພາະວ່າມັນເປັນພູເດ້. ທາງເຮົາເຮັດໄຮ່ເຮັດນາ ອາຊີບຫຼັກໆກັນແຫຼະ ຄືຊີ້ແຫຼະ. ທາງເຮົາດຽວນີ້ມັນຍັງປູກບໍ່ໄດ້ກາເຟເນາະ. ໂດຍ. ອາກາດມັນຮ້ອນຈັ່ງນີ້ເນາະ ມັນຢ້ານມັນຕາຍເຮົາວ່າ. ໂດຍ. ວ່າທາງພຸ້ນນະ ອາກາດມັນດີເດ້ພີ່ນ້ອງ ປູກຜັກປູກຫຍ້າ ຜັກກະຫຼົງກະຫຼ່ຳກໍໄດ້ ປູກນັ້ນປູກນີ້ກໍຖືວ່າໂອເຄຫັ້ນນະ. ບັນຍາກາດຢູ່ທາງໂນ້ນນະ ມີໝາກເຂືອນຳແດ່ນີ້ເນາະ. ໂດຍ. ແມ່ນບໍ່ ເບ້ຍໝາກເຂືອບໍ່ນີ້? ໂດຍ. ຄັກຢູ່ ແຕ່ວ່າມີໄຫຼໃສ່ນ້ຳຈວາດຈວາດໂລດ. ໂຕນັ້ນກໍແມ່ນບໍ່ ຂອງເຈົ້າບໍ່? ບໍ່ ຂອງແມ່ໃຫຍ່. ຂອງແມ່ໃຫຍ່. ໂດຍ. ຂອງເຈົ້າມີແຕ່ສ່ຳນີ້? ໂດຍ. ແຕ່ກ່ອນກໍຍັງບໍ່ມີໃດ ກໍຕັກນ້ຳຫາບເອົາຄືກັນ. ຢູ່ໃນໜອງນີ້ບໍ່? ໂດຍ. ເມື່ອຍເຕີບໜຶ່ງຢູ່ເນາະ. ໂດຍ ເພື່ອຊິຫົດແລ້ວ. ໃຊ້ເວລາຢູ່ ຄືວ່າຫັ້ນແຫຼະ. ມີໄປແດ່ເຂົ້າມາມື້ນີ້ລະ? ຍັງບໍ່ມີ. ບໍ່? ໂດຍ. ຍັງບໍ່ເຫັນບໍ່? ໂດຍ. ອໍ ບັກມ່ວງເຮີ້ຍ ໃສ່ໝາກນ້ອຍແລ້ວນະ. ໂດຍ. ບັກມ່ວງຫຍັງນະ? ບັກມ່ວງໃຫຍ່ບໍ່? ມ່ວງໂຕ້ນ. ມ່ວງໂຕ້ນ. ໂດຍ. ມ່ວງໂຕ້ນນີ້ຄືມ່ວງໃຫຍ່ນີ້ບໍ່? ໂດຍ. ແມ່ນບໍ່? ໂດຍ. ບ້ານອ້າຍຊິມັກເອີ້ນມ່ວງໃຫຍ່ເດ້. ໂດຍ. ມ່ວງໂຕ້ນນະ ແຕ່ລະນ້ອງເພິ່ນກໍຊິວ່າແຫຼະ ແຕ່ບ້ານອ້າຍນີ້ມັນເອີ້ນບໍ່ຄືກັນເດ້ເນາະ ວ່າແລ້ວເນາະ. ແມ່ນ ເອີ້ນບໍ່ຄືກັນ. ຂະໜາດໝາກຖົ່ວແຮກໍຍັງເອີ້ນໝາກແຕະ ອັນ ໝາກຫຍັງ ໝາກແຕັບບໍ? ແມ່ນ ໝາກກະແຕັບ. ເອີ ແມ່ນ ໝາກກະແຕັບ. ຈັ່ງງ່າຍເອີ້ນ ນີ້ແຫຼະພີ່ນ້ອງເອີຍ ແຕກຕ່າງກັນຢູ່. ຫາກແຕ່ວ່າໝາກກະແຕັບນີ້ກໍມີແຕ່ບ້ານບໍ່ຕູນນີ້ແຫຼະເອີ້ນ ທາງອື່ນເພິ່ນກໍເອີ້ນໝາກຖົ່ວແຮຄືກັນຫັ້ນນະ ຂ້ອຍຊິວ່ານະ. ເວົ້າໝາກກະແຕັບມື້ວານນີ້ ນ້ອງພອຍເພິ່ນຫົວ ບໍ່ເຄີຍໄດ້ຍິນບໍ່ຈັກ. ແມ່ນ ເພິ່ນບໍ່ເຄີຍໄດ້ຍິນເດ້. ຂະໜາດນ້ອງກໍໄດ້ຍິນຄັ້ງແລກ ນ້ອງກໍຍັງຫົວຄືກັນ. ແບບ ແມ່ນຫຍັງໝາກກະແຕັບບໍ່ຕິ? ໂດຍ ບໍ່ເຄີຍໄດ້ຍິນ. ເອີ ສ່ວນຫຼາຍກໍຊິພາກັນເອີ້ນໝາກຖົ່ວແຮ ຖົ່ວແຮແຫຼະຕິ. ໂດຍ ໄດ້ຍິນເພາະວ່າຄືແປກຫູແທ້ເນາະ. ບໍ່ຫຼົ່ນເດ້ ຮຽບຮ້ອຍພີ່ນ້ອງເອີຍ ຄັກ. ນີ້ກະທຽມປູກໄວ້ ທົ່ວເບິດບໍ່ບາດນີ້? ໂດຍ. ເອີ ໂຕນີ້ມັນຄືງາມແທ້ນີ້ເນາະ ພິເສດອີ່ຫຼີໂຕນີ້. ນີ້ ເດັດເອົາໃບເພິ່ນນີ້. ຜັກຫຍັງໂຕນີ້ນະ? ຜັກກາດຄືກັນ. ຜັກກາດໃຫຍ່. ຜັກກາດໃຫຍ່. ໂດຍ ແຕ່ແບບມັນບໍ່ມີຝຸ່ນມີຫຍັງຫຼາຍ ແລ້ວມັນບໍ່ອວບ ມັນກໍບໍ່ໃຫຍ່. ຄັນແມ່ນ ໂອ້ ແບບມີຝຸ່ນ ໃສ່ຝຸ່ນພໍ ມັນນະໃຫຍ່ກວ່ານີ້ອີກໃດ໋. ບໍ່? ໂດຍ. ເອີ. ໂຄດໃຫຍ່ເລີຍ ແບບສ່ຳຮອດຖັງສີພຸ້ນແຫຼະ ໃບມັນນະ. ບາດໂທ້ ສ່ຳຮອດຖັງສີພຸ້ນ. ໂດຍ. ປານນັ້ນບໍ່ເຮີ້ຍ? ເອີ ອັນນີ້ວ່າ ເອົາ ບໍ່ຕູນ ເພິ່ນປິດນ້ຳໃຫ້ນະ. ບໍ່ຕູນວ່າໃຫຍ່ແລ້ວເດ້ນີ້ພີ່ນ້ອງ ຍັງນ້ອຍຢູ່ຊັ້ນເນາະ. ໂດຍ. ໂຕນີ້ເນາະ ພັນໝູ່ເພິ່ນເນາະ ແລະມັນ ໂດຍ ແຕກຕ່າງກັນບໍ່ລະກັບໂຕນີ້ນະ? ໂດຍ ແຕກຕ່າງກັນ. ນີ້ ອັນພັນນີ້ເດ້ ນີ້ເດ້. ອັນນີ້ກະອັນໃຫຍ່ຄືກັນ. ໃຫຍ່ຄືກັນ. ໂດຍ ເພາະວ່າອັນທາງນີ້ຫັ້ນ ແບບອັນຫວ່ານຜັກກາດນ້ອຍ ແຕ່ວ່າມັນບໍ່ອອກ ທາງນີ້ກໍເລີຍເອົາໃນຜັກກາດໃຫຍ່ມາຫວ່ານໃສ່ພ້ອມ. ເອີ ອັນນີ້ກໍຜັກກາດໃຫຍ່ຄືກັນ. ປະສົມນະວ່າແລ້ວກັນເນາະ. ໂດຍ. ເອີ. ແຕ່ທາງນີ້ນະຜັກກາດນ້ອຍ ຜັກກາດທີ່ແບບມັນຫຶນໆແຮງຫັ້ນນະ. ໂອ້. ກິນບໍ່ໄດ້ ປູກແລ້ວປູກໄດ້ ແຕ່ວ່າຕົວເອງບໍ່ໄດ້ກິນ. ຜັກກາດຫີນ. ໂດຍ. ຮູ້ວ່າບ້ານອ້າຍເອີ້ນແນວໃດ? ບໍ່ຮູ້. ຜັກກາດຕົດ. ອໍ ຢູ່ພີ້ກະເອີ້ນຄືກັນ. ເອີ້ນຢູ່ບໍ່? ໂດຍ. ອັນນີ້ຍັງໜ້ອຍມັນກະຍັງມີຢູ່ເດ້ຊັ້ນເນາະ. ໂດຍ. ແຕ່ສ່ວນຫຼາຍກະຜັກກາດຫີນນັ້ນແຫຼະພີ່ນ້ອງ. ໂດຍ. ກິນແລ້ວມັນຄືນນີ້ນະ. ໂດຍ ກິນບໍ່ໄດ້. ກິນມັນຊຸນໆນະ. ຫາກແຕ່ວ່າກິນກັບລາບກັບກ້ອຍນັ້ນກະແຊບໄດ໋. ໂດຍ ແຊບ. ຜັກກາດໂຕນັ້ນນະ ຄັກ. ໝໍກະເລີຍເອົາຜັກກາດໂຕນີ້ມາໃສ່ບາດນີ້. ມັນບໍ່ຫຶນບໍ່ໂຕນີ້? ຫຶນຄືກັນ ຜັກກາດນ້ອຍໂຕນີ້ນະ. ອັນນັ້ນຕົ້ນໃຫຍ່ນີ້ໄດ໋. ໂດຍ ຜັກກາດນ້ອຍ. ອັນນີ້ໄດ້ຫຶນບໍ່? ບໍ່ ບໍ່ໄດ້ຫຶນ. ແບບກິນກະແຊບຢູ່ ທຳມະດາ ແບບຜັກກາດໃຫຍ່ ຜັກກາດຕີນໝີ. ເດັດເອົາໃບເພິ່ນເດ້ນີ້ເນາະ. ໂດຍ. ຂັ້ນສົ້ມຂັ້ນຫຍັງພີ່ນ້ອງເອີຍ ນະ ມຶງນີ້ ຢາກມາເດັດເອົາຍອດມັນນີ້ ໃບນີ້ເນາະ. ໂດຍ. ເອີ ອັນນີ້ນ້ອຍແຫຼະແມ່ນບໍ່? ໂດຍ ມັນນ້ອຍແບບວ່າ ເພາະວ່າຝຸ່ນບໍ່ພໍ ແບບບໍ່ໄດ້ໃສ່ອີ່ຫຍັງ. ທຳມະຊາດເລີຍ. ຖ້າວ່າຝຸ່ນພຽງພໍນີ້ໃຫຍ່ກວ່ານີ້. ໂດຍ. ໂຕ ຄັກແນ່ເດຊະອັນນີ້ເນາະ. ກ້ານມັນສ່ຳແຂນນ້ອງພີ້ເດ້. ບໍ່? ໂດຍ. ເອີ ມັນບໍ່ສູງບໍ່ໂທບໍ່ເຮີ້ຍ? ແບບສູງສ່ຳນີ້ແຫຼະ ແຕ່ແບບ ຫາກແຕ່ວ່າໃຫຍ່. ໂດຍ ມັນໃຫຍ່. ບໍ່ເຄີຍເຫັນຈັກເທື່ອກໍຈະວ່າ ຄືຊິໃຫຍ່ປານນັ້ນບໍ່? ໂດຍ ໃຫຍ່ແຮງ. ເຫັນອັນປ້າຄົນໃນບ້ານຫັ້ນແຫຼະ ເພິ່ນອັນເດັດໄປຂາຍ ຄືວ່າຫົກຍອດ 5000 ອັນ ຫົກກ້ານ 5000. ໂອ້. ກ້ານແບບນີ້. ເອີໆໆ ຫົກກ້ານ 5000. ໃບມັນຊິບໍ່? ໂດຍ. ຊິເນາະ. ໂດຍ ຫ້າໃບນີ້ ຫ້າກ້ານນີ້. ໂດຍ. ຫ້າຫົກກ້ານນີ້ 5000. ໂດຍ. ປາດໂທ້ ປູກກັນຜັກກາດນີ້ເປັນຫຍັງຂາຍ ເອົ້າ ມັນແພງເນາະ ແມ່ນບໍ່ລະ? ໄປ ຮຽບຮ້ອຍພີ່ນ້ອງເອີຍ ໃບມະກູດບໍ່ອັນນີ້ກະ? ມະກູດຫຼືບັກນາວ? ບັກນາວ. ບັກນາວນ້ອຍເຮົານີ້ບໍ່? ໂດຍ. ບໍ່ແມ່ນບັກນາວສີບໍ່? ບໍ່ແມ່ນ. ມີປູກໄວ້ຊີ້ກະຄັກຢູ່ພີ່ນ້ອງ ຍາມເຮົາຕ້ອງການນີ້ກະສະດວກສະບາຍເນາະ. ໂດຍ. ໂອ້ຍ ເບິ່ງ ດຽວເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນ ພໍໄດ້ກິນໄດ້ຫຍ້ຳ. ອຶບ ປິດເດີ ລັອກເດີເຈົ້າ. ໂດຍ. ອໍ ໄປເອົາມະຂາມໄປ ອໍ. ຂີ້ ຮອດຫຍັງເດ້ບາດນີ້ ຮະ ຄິດຮອດຫຍັງ ຄິດຮອດຫຍັງນີ້ ຄິດຮອດຮ້ານ ໄວຢູ່ເນາະເຈົ້າກໍເນາະ ຄືຈັ່ງວ່າພໍ່ໄດ້ຍິນຢູ່ພຸ້ນ ຄືຈັ່ງວ່າອວບໆຢູ່ ມາວັນນີ້ຮອດແລ້ວເດ້ພີ່ນ້ອງເອີຍເນາະ ໂດຍ ເຮີ້ຍ ຈວດ ສາຍຈວດເດ້ ເບິ່ງຂະໜົມອີ່ຫຼ້າເພິ່ນກ່ອນ ເອົານາງເອົາ ພໍໄດ້ກິນເດີ ແຊນວິດ ຂອບໃຈເດີ ຢາກຢູ່ບໍ່ເຈົ້າກະ ໃສ່ເບິ່ງ ດຽວໃຫ້ນ້ອງເພິ່ນອີກກ່ອນ ແບ່ງກັນ ເອົາ ເຖົ້າ ເຮັດໄດ້ເອົານະ ເນາະ ມັນແນວນີ້ໄດ໋ ໃຫ້ລ່ຳໃຫ້ລວຍ ໃຫ້ເຈົ້າຮັ່ງເຈົ້າມີເດີ ສາທຸ ສາທຸ ໃຫ້ໄດ້ສີ່ປະຕູນຳໝູ່ໄວໆ ສາທຸ ຄຳ ນັ້ນ ຄຳເຈົ້າບໍ່ໄດ້ ຄຳວ່າ ຄຳມັນໄດ້ ເຈົ້າກໍຊິໄດ້ໄປນຳຂ້ອຍຫັ້ນແຫຼະ ໃຫ້ໄປນຳເດີ ໄປ ບໍ່ຍາກດອກ ດອກ ນ້ຳມົກນ້ຳມັນເທື່ອສີ່ຊາ 50 ຮະ 50 ພັນບໍ່? 50 ພັນແລ້ວ ວ່າເດີ ບໍ່ມີເນາະ ຈັກແສນໜຶ່ງກໍຍັງດີເນາະ ບັດຍາມມີກໍໄດ້ຢູ່ແສນໜຶ່ງ ບັດຍາມບໍ່ມີກໍສີ່ຫ້າສິບກໍໄດ້ ແຕ່ວ່າ ນິດໜຶ່ງຊະຕິ ໄດ້ເນາະ ພີ່ນ້ອງເອີຍ ເອົາ ມີແຕ່ພໍດີໄປແບ່ງນ້ອງກິນເດີຫຼ້າເດີ ໂດຍ ໄປ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງ ໂດຍ ຢູ່ດີມີແຮງຄືກັນ ໂອ້ຍ ຮະ ເອົາຕຶ້ມໄມ້ ໄປ ຍັງເຖິກ ເອີ້ນຫຍັງ ເອີ້ນຫຍັງ ຂະໜົມອັດປາກຢູ່ກໍຍັງເອີ້ນຢູ່ເນາະ ເປີດເບິ່ງ ບໍ່ແມ່ນນະ ເປີດເບິ່ງ ບໍ່ແມ່ນ ແລ້ວກໍເປີດເບິ່ງດູ ໂອ້ ໂອ້ຍ ອືນຂະໜົມບໍ່ລົງ ອືນຂະໜົມບໍ່ລົງບາດນີ້ ມຶງບ້າຫຼືເປົ່າ ໂອ້ຍ ແນວໃດ ເອົາໃໝ່ດູ ເລົ່າສູ່ຂ້ອຍຟັງແດ່ ເປັນຫຍັງຄືຈະອຶ້ງເລີຍ ແຄ້ນຂະໜົມກັບບາດເລີຍບາດນີ້ ໂອ້ ລາວວ່າຜູ້ໃດເປີດໂທລະສັບລາວຄວາຍວ່າເນາະ ໂອ້ຍ ເປີດໂທລະສັບກໍຖືກລາບາດນີ້ ຊ່າງເປັນແທ້ເອີຍນີ້ ໂທລະສັບຂ້ອຍຢູ່ພີ້ເບິດ ຍັງໃຫ້ເຂົາໄວ້ຄຸມໃຫ້ຂ້ອຍເປີດຢູ່ເນາະ ໃຫ້ຖືກລານຳກັນບໍ່? ຂ້ອຍຮູ້ແລ້ວ ຮອບແລກນີ້ແມ່ນບໍ່ຍາວນີ້ ຂ້ອຍໄປເບິ່ງແລ້ວມື້ກີ້ນີ້ ເບິ່ງດູເຮີ້ຍ ເພິ່ນວ່າ ໂດນຄືກັນ ຂ້ອຍກໍບໍ່ປາກເດ້ ຂ້ອຍໂດນກ່ອນ ໂອ້ຍ ຂອງໃຜ ຂອງໝູ່ເຂົາ ປ່ຽນຊະ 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 ປ່ຽນຊະຫຼາເອີຍ ເນາະ ມັນຄືບໍ່ມົງຄົງໜຶ່ງ ອ້າຍບໍ່ຄັກເດ້ອ້າຍ ບໍ່ມ່ວນໃນໃຈເດ້ຕິ ໃນໃຈເດ້ອ້າຍ ກິນຂະໜົມຈົນບໍ່ເບິດບາດນີ້ ແຊບຄືເກົ່າ ແຊບຢູ່ບໍ່? ຢ້ານວ່າ ຄືວ່າແຫຼະ ເພິ່ນໄດ້ນ້ອງບຸນທະວີແລ້ວເນາະ ໃຜ ນ້ອງບຸນທະວີໄປຊ່ອຍວຽກພໍ່ຊ່າງບໍ່? ແມ່ນ ນອນພຸ້ນເລີຍບໍ່? ມື້ແລງຜູ້ສາວຊິພາໄປກ້ານຂຽດ ເອົ້າ ລະວັງເດີ ເນາະ ເນາະ ແບ່ງດຶງນະລາວເຮັດ ໂອ້ຍ ເນາະ ເອົາແອມລາວໄດ໋ ບອກພໍ່ຊ່າງເບິ່ງດີໆໂລດ ເອົາດີແລ້ວ ເປັນບ່າວແລ້ວເນາະ ເປັນບ່າວກໍເວົ້າຫຼິ້ນບໍ່? ໃຫຍ່ພໍແຮງແຫຼະ ດີໄດ໋ເຮີ້ຍ ມາບານຫຍັງຍາມນີ້ ຝົນບໍ່ທັນຕົກກໍໄດ້ ບໍ່ເຊື່ອຂ້ອຍ ໃຫ້ດູແລໃຫ້ດີໆໂລດ ເອົາມາ ມາມື້ເຊົ້ານີ້ບໍ່? ແມ່ນ ເອີຍໆ ໜ້ອຍ ໂອ້ຍ ແພ້ທ້ອງ ເນາະ ແພ້ທ້ອງ ຮະ ຂ້ອຍບອກຄວາມຫວັງດີ ຈະບອກຂ້ອຍຫຍັງຫັ້ນນະ ບອກເຈົ້ານະ ໂອ້ ວຽກງານເຈົ້າ ວຽກງານກໍຂ້ອຍບໍ່ນັ້ນເນາະ ຮະ ເຈົ້າເຂົ້າໄປເຈົ້າກໍບອກຕໍ່ ຂ້ອຍກໍບອກ ເຈົ້າກໍເຂົ້າໄປ ບໍ່ເຂົ້າບໍ່ ຝາກຄວາມເນາະ ກໍບອກຢູ່ ຍັງບໍ່ທັນບັດນີ້ ວ່າມື້ໜ້າພຸ້ນແຫຼະ ດຽວຈະເຂົ້າຢ້ຽມຢາມເບິ່ງ ແຕ່ມື້ນີ້ຊິຊັດຢູ່ພຸ້ນກ່ອນເນາະ ແມ່ນ ເຄາະເລາະໆລົງມາ ໃຫ້ຢູ່ດອກເນາະ ໄປເສີຍ ດຽວມັນຊິ ອັນຄ່ຳຊິມືດ ດຽວມັນຊິໄດ້ຖ້າກັນເນາະ ໂອ້ຍ ເຫຼືອແຕ່ອັນກ້າງ ກ້າງກໍບໍ່ເຫຼືອຊ້ຳນະ 5 ນາທີ ຊຸມຂ້ອຍລົງເອົານະ ຫຼາຍບໍ່? ບໍ່ໄດ້ຫຼາຍ ມັນໝານ ຄົນໝານເນາະ ຫາກິນ ຕື່ນເນາະ ປະໂທ້ ຕື່ນໃນໃສ ເວົ້າຈັບເຈືອ ໃຫຍ່ເຊະ ຄຸຍເບິດເລີຍ ປຽກເບິດແລ້ວຂ້ອຍນະ ເຈົ້າເບິ່ງເຫັນປຽກເບິດເລີຍນີ້ ບໍ່ມີສົ່ງກັນເນາະ ບໍ່ໄດ້ ເອົາຢາກ ຈະເວົ້າຢາກເນາະ ຫາກິນເຖົ້າ ແມ່ນຢູ່ ຄຳບໍ່ປຽກມັນຊິໄດ້ກິນບໍ່ສະປານ ເຮືອນນ້ອງຂວັນ ອັນເຮືອນນ້ອງນ້ອຍ ນານ້ອງນ້ອຍເພິ່ນ ພີ່ນ້ອງ ລົງໄປເອົາປາແຫຼະ ກິນອີ່ມ ກະບາວນ້ອງເພິ່ນຢູ່ ຈົນບໍ່ໄດ້ກິນລາວກໍໄດ້ ເອົາປາລຸກຕອດມື ປາດຸກ ປາດຸກປັກມື ຫາຢາໄປໃຫ້ນ້ອງມັນໃຊ້ເດີ ຊິວ່າແນວໃດ ກະວ່າກະເບາະນ້ອງມັນຢູ່ ເປັນນຳຊຸເຈົ້າຫັ້ນແຫຼະ. ບໍ່ເປັນແຫຼະ ນ້ອງເພິ່ນກໍຢາກຄືກັນນັ້ນແຫຼະ. ຕ້ອງໄປຫາກິນເນາະ. ເອີ ນ້ອງຊວນໄປວ່າຊັ້ນ ກໍດ້ວຍຄວາມທີ່ວ່າຢາກເອົາປາໃຫ້ທັງອ້າຍເບິ່ງຫັ້ນແຫຼະ ວ່າເຮົານັ້ນຈັບປາໄດ້ ໝານ. ບ້ານນີ້ກໍເປັນຕິ? ບ້ານແຫນີ້ບໍ່ເປັນ ແຕ່ວ່າຂ້ອຍຫວ່ານໃຫ້ ແລະງົມຫັ້ນນະ. ວ່າບ້ານແຫມັນວ່າເປັນລະວະ. ລົງໄປກໍຈັບເຜົາມັນກໍຍັງບໍ່ຖືກຢູ່. ເອີ ຄັກ ບໍ່ໄດ້ເຊັດຢູ່ ແກ້ມືໃໝ່ກ່ອນບັດນີ້. ເຮຍ ປາເຮຍໂຕໜຶ່ງ. ປາເຮຍໂຕໜຶ່ງ ປາຄໍ່. ໄດ້ສອງໂຕໄດ໋. ໂຕແຊບໆ. ບໍ່ໄດ້ໄປເຮຍອີກບໍ່? ສະເພາະອັນໃນໂກນນັ້ນ ຫົກເຈັດໂຕພຸ້ນ. ໄປຈົກອັນໃນໂກນ ບໍ່ຈັ່ງໝານເນາະ ບໍ່ໄດ້ໝານໃນແຫເນາະ. ເອົາບໍ່ ໃນແຫກໍຖືກເດ້ເຮີ້ຍ ໂຕໃນແຫ. ເບິ່ງໃນຄລິບເຫັນອັນດຽວເດ້. ໂຕໃນແຫແລ້ວ ຕຳມືນ້ອງນ້ອຍນະ. ເອີ ໂຕຂ້ອຍຫວ່ານນະ. ເຈີປາດຸກນາຊັ້ນຕິ. ວ່າໂອ້ຍ ຄ້າງອີ່ອ້ອຍ. ເອີ ຮ້ອງໄຫ້ໄປ. ນ້ອງອາເຈືອງບອກວ່າ ງ່ຽງປາດຸກນະ ຕົ້ນໄມ້ຕົ້ນໃດຢາກໃຫ້ມັນຕາຍນະ ເອົາໄປສຽບໃສ່ໂລດລາວວ່າ ຕາຍລາວວ່າ. ເອົ້າ ແມ່ນບໍ່? ຈັ່ງຫວາ ຂ້ອຍກໍໄດ້ຍິນແຕ່ນ້ອງອາເຈືອງເວົ້າ. ພິສູດເບິ່ງແມ່ຊະ. ເອົາ ຈຸເຈົ້າກິນເບິດແລ້ວບໍ່ງ່ຽງມັນ? ງ່ຽງຂ້ອຍບໍ່ໄດ້ກິນ ຂ້ອຍຖິ້ມ. ເຈົ້າຖິ້ມ. ເຂົາຊິໄປກິນງ່ຽງມັນ ເນາະ ມັນປັກເຂົ້ານີ້ ໂອ້ຍ ອຸກອີກແຫຼະ. ອາເຈືອງວ່າຕົ້ນໄມ້ຕົ້ນຫຍັງນີ້ສຽບໃສ່ໂລດວ່າ. ຕອກໃສ່ເປັນຄູ່ຮະ ຕາຍເສີຍ. ຕາຍ ຫຍໍ້ລົງມາເລີຍ. ເອີ ຊ່າງວ່າແທ້. ເອີ ກະຈັ່ງວ່າ ເຄັດລັບບໍ່ນີ້? ຂ້ອຍກໍຍັງບໍ່ເຄີຍ ເຄັດລັບ. ໂອ້ ເຄັດລັບກໍບໍ່ຍາກເດ້ ຢາກກິນໄກ່ໂຕໃດກໍບໍ່ຍາກເດ້. ຮະ? ຢາກກິນໄກ່ກິນໝູກໍບໍ່ຍາກເດ້ ເອົາງ່ຽງປາດຸກສຽບໃສ່ຕາຍແລ້ວເນາະ. ເອີ ແລ້ວຕົ້ນໄມ້ໃດ. ເອີ ກໍບໍ່ຍາກຄືກັນແຫຼະ ຢາກໃຫ້ເນາະ. ອັນສຽບໃສ່ໄກ່ໃສ່ກາບໍ່ຍາກດອກ ຄ້ອນເປາະເອົາກໍໄດ້ ອັນນັ້ນບໍ່ຍາກຫາສຽບດອກ. ໂອເຄ ໂອເຄ ໄປຢູ່ດີມີແຮງ ເຮງເວົ້າເຮງຍາວ. ໂອ້ຍ ເຄັດລັບເພິ່ນນີ້ກໍໄດ້. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆເນາະ ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳບາຍດີເດີພີ່ນ້ອງ.